ໄກບໍ່ໄຮ່ເຈົ້າແມ່? ໄກຫັ້ນແຫຼະ. ອັນນີ້ພາກັນແບກມານີ້ບໍ່ ກະສອບໄປຊີ້ກະ? ແມ່ນ ຜົວຫັ້ນແຫຼະແບກ ອັນນັ້ນ ແມ່ກໍບໍ່ແພ້ລູກເອີຍ. ເອົ້າ ບໍ່ມີລົດແກ່ມາບໍ່? ບໍ່ມີ. ເອົາແບກມາເທື່ອລະກະສອບແບບນີ້ ອັນຖົງອອງນີ້ບໍ່? ແມ່ນ. ເບິ່ງ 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 ເອົາລອງເບິ່ງພີ່ນ້ອງເອີຍເນາະ. ສາວແບກເຂົ້າ. ມັນບໍ່ເຖິງຫວາ? ເດີ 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 ເອົາດີໆເດີ ອັນເອວຫັກເດ້. ໂອ້ ແບບນີ້ເລີຍ. ໄດ້ຢູ່ ໄດ້ຢູ່ເນາະ. ໄດ້. ອຸ້ຍ ລະວັງເດີ ລະວັງ ຄ່ອຍໆ ຄ່ອຍໆ ໂອ້. ອຶບ ອຶບ ໂອ້ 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 ອຶບ ມີແຕ່ເຂົ້າກະສອບໃຫຍ່ໆນີ້ພີ່ນ້ອງເອີຍເນາະ. ປາໂທ້ ເອົາ ຫຼາຍຢູ່ເດີພີ່ນ້ອງເດີ ເຂົ້ານ້ຳຂອງນ້ອງເພິ່ນກໍໄດ້ ພໍໄດ້ຢູ່ໄດ້ກິນຢູ່ວ່າຊັ້ນພີ່ນ້ອງເອີຍເນາະ. ເຂົ້າໄຮ່ ເຂົ້າໄຮ່. ເນາະ ປາໂທ້ ຕັດພາບບັນຍາກາດມາທາງພີ້ພີ່ນ້ອງເອີຍເນາະ. ງົວງາມ ເບັງອຸລຸງອຸງລຸຍພີ່ນ້ອງເອີຍເນາະ. ໂອ້ຍ ກັບບັນຍາກາດຕອນແລງໆເນາະ ແດດອ່ອນໆ ພີ່ນ້ອງເອີຍ ອາກາດດີໆເນາະມື້ນີ້. ມີແສງແດດແຜດເຜົາ ຖະໜົນຫົນທາງເຂົ້າມາກະສະດວກສະບາຍພີ່ນ້ອງເອີຍ. ເນາະ ກັບໝູ່ບ້ານແກ້ງທອງເດີພີ່ນ້ອງເດີ ເມືອງເຊໂປນພີ່ນ້ອງເອີຍເນາະ. ມາຮອດຈອດເຖິງແລ້ວ ເນາະ ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນເດີພີ່ນ້ອງເດີ ກາບທັກທາຍເດີເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນໝົດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເປີດພາບມາພົບພໍ້ກັບຝູງງົວຝູງຄວາຍພີ່ນ້ອງ ສຽງໂກລົງໂປ່ງເປ່ງ ບັນຍາກາດບ້ານໆເນາະ ກັບພາບເຮືອນຊານຂອງທາງນ້ອງຫົວພີ່ນ້ອງເອີຍເນາະ. ຖືວ່າເພິ່ນເປັນແມ່ຮ້າງລູກໜຶ່ງເນາະ ຕອນນີ້ກະກຳລັງມີຂ່າວດີເຂົ້າມາເລື້ອຍໆ ພີ່ນ້ອງເອີຍເນາະ. ຂຶ້ນມາລອບນີ້ເນາະ ພວກເຮົາກະຊິໄດ້ສັ່ງອຸປະກອນພີ່ນ້ອງເອີຍເນາະ ເປັນແຮ່ຊາຍ ເປັນພວກ ຕຽມກຳລັງຊິເຮັດຫ້ອງນ້ຳວ່າຊັ້ນຊະພີ່ນ້ອງເອີຍເນາະ ໃຫ້ລາວ. ໜ້າຊິເປັນມື້ອື່ນເຊົ້າພຸ້ນແລ້ວພີ່ນ້ອງເອີຍ ມາຮອດເນາະ ຫາກະຮອດພີ່ນ້ອງເອີຍ ຕອນຄ່ຳແລ້ວມື້ນີ້ ຄືຊິບໍ່ທົ່ງບໍ່ທັນເນາະ ອຸປະກອນກໍໄດ້ ໜ້າຊິເປັນມື້ອື່ນເດີພີ່ນ້ອງເດີເນາະ. ກະຄືຊິຄົບແລ້ວວ່າຊັ້ນຊະ ເນາະ ຂຶ້ນມາລອບໜ້າລອບໃນກໍຫວັງວ່າຊິໄດ້ເຫັນການລົງມືເຮັດຫ້ອງນົງຫ້ອງນ້ຳນ້ອງເພິ່ນວ່າຊັ້ນຊະພີ່ນ້ອງເອີຍ. ເອົາເນາະ ກະເຂົ້າມາທັກມາທາຍນ້ອງເພິ່ນກ່ອນ ບັນຍາກາດຕອນແລງໆມື້ນີ້ພີ່ນ້ອງເອີຍເນາະ ອາກາດດີໆເນາະ. ໄປພີ່ນ້ອງເອີຍ ເຂົ້າຢ້ຽມເຂົ້າຢາມຖາມຂ່າວນ້ອງເພິ່ນນຳກັນເນາະ ເປັນຈັ່ງໃດ. ໂອ້ ແປ້ແປນເນາະພີ່ນ້ອງເອີຍ ເພິ່ນບົວລະປັດປັດເຂ່ຍເນາະ ອັນນີ້ ໂອ້ ຄັກອີ່ຫຼີ. ຕົ້ນໄມ້ຕົ້ນຕອກທີ່ວ່າຢູ່ແຖວຮອບໆເຮືອນເພິ່ນນີ້ພີ່ນ້ອງເອີຍ ມັນສະອາດເນາະ. ນ້ອງເພິ່ນແປ້ແປງ ແປງຖ້າອັນນີ້ ເອີຍ ນີ້ພີ່ນ້ອງເອີຍເນາະ ກະມາລອບກ່ອນນະ ມັນເປື້ອນມັນເປິພີ່ນ້ອງ ມື້ນີ້ຖືວ່າເນາະ ຖະໜົນຫົນທາງແຫ້ງໄກວພີ່ນ້ອງເອີຍເນາະ ກະສະຫວັດສະເຫວີຍ ທາງເຂົ້າກະງ່າຍ ສັ່ງແຮ່ສັ່ງຊາຍມາກະຄືຊິໄດ້ແລ້ວວ່າຊັ້ນຊະເນາະ. ຜູ້ ເຫັນບໍ່ພີ່ນ້ອງເອີຍ ເອີຍເນາະ ເພິ່ນສ້ອມເພິ່ນແຊມເນາະ. ນີ້ພີ່ນ້ອງເອີຍ ໂຄງຮ່າງບ້ານເຮືອນຊານຂອງນ້ອງເພິ່ນເນາະ. ປາດໂທ້ ກວ້າງ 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 ພີ່ນ້ອງເອີຍ ກວ້າງຢູ່ເນາະ. ນີ້ຕົ້ນໝາກ ຕົ້ນໄມ້ຕົ້ນຫຍັງເພິ່ນກໍຕອນກໍອຽງລົງພີ່ນ້ອງເອີຍ ແປ້ແປນຄັກອີ່ຫຼີເນາະ. ໂອ້ຍ ເອົາ ດີອົກດີໃຈນຳນ້ອງເພິ່ນພີ່ນ້ອງເອີຍ ທີ່ກຳລັງຈະມີບ້ານທີ່ງົດງາມຂຶ້ນວ່າຊັ້ນຊະພີ່ນ້ອງເອີຍເນາະ. ກະເອົາເນາະ ຂໍໃຫ້ທາງຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ຈົ່ງໂຊກໝານລ່ຳລວຍເດີພີ່ນ້ອງເດີ ທີ່ຊົດທີ່ຊ່ວຍນ້ອງເພິ່ນເຂົ້າມາເນາະ. ນີ້ ໂທ້ ໂອ້ຍ ງົວກໍງາມແທ້ນີ້ພີ່ນ້ອງເອີຍເນາະ ອ້ວນພີໜີນຳອີ່ຫຼີງົວເນາະ ຄັກໆໆໆ ຜູ້ ຄອກກົງຄອກໄກ່ກໍມີເດີພີ່ນ້ອງເອີຍ ບາດນີ້ເນາະ. ປາຕິໂທ ເພິ່ນກຳລັງຊິເຮັດຄອກໄກ່ວ່າຊັ້ນພີ່ນ້ອງເອີຍເນາະ. ຜູ້ໃຫຍ່ໃຈດີທາງບ່າວໄລເພິ່ນມອບໝາຍໃຫ້ ຢາກໃຫ້ລ້ຽງໄກ່ ໂອ້ເນາະ ໃຫຍ່ແທ້ຄອກໄກ່ລາວກໍໄດ້. ເຕັມນີ້ບໍ່ໄດ້ເວົ້າແລ້ວນີ້ພີ່ນ້ອງເອີຍ 100 200 ໂຕຍັງບໍ່ເຕັມເນາະ. ເນາະ ຕັດພາບມາທາງພີ້ພີ່ນ້ອງເອີຍ ນ້ອງຫົວເພິ່ນເນາະ. ໂອ້ ແປແປນຄັກອີ່ຫຼີເຮືອນຊານບາດນີ້ເນາະ. ນີ້ແຫຼະເພິ່ນວ່າແສງແດດນີ້ເຮັດໃຫ້ເຮືອນໃຫ້ຊານຄົນເຮົາເນາະ ສະອາດສະອ້າງຂຶ້ນວ່າຊັ້ນຊະ. ແສງແດດນີ້ກໍຖືວ່າເປັນສິ່ງທີ່ຈຳເປັນໃນຊີວິດລະດັບໜຶ່ງເລີຍແຫຼະພີ່ນ້ອງເອີຍ. ອັນນີ້ກໍໄດ້ເນາະ ຂາດແສງແດດນີ້ກໍຕົ້ນໄມ້ຕົ້ນຕອກກໍສັງເຄາະແສງບໍ່ໄດ້ ບໍ່ໃຫຍ່ວ່າຊັ້ນຊະເນາະ. ປາໂທ້ ອ່ະ ພີ່ທາງເຈົ້າຂອງບ້ານເພິ່ນພີ່ນ້ອງທາງນີ້ ສະບາຍດີເນາະ. ໂອ້ຍ ເປີດພາບມາກໍເຫັນອັນວ່າຜູ້ໃດກໍແບກກະເປົາເຂົ້າເມື່ອກີ້ນີ້ ອ້າຍ ອ້າຍບໍ? ແມ່ນ. ໂອ້ ເພິ່ນໄດ້ເຂົ້າຫຼາຍແທ້ນີ້ພີ່ນ້ອງ ຈັກກະສອບກໍ? ຫົກສອບ ເຂົ້າລຸງແມ່ເພິ່ນໃຫ້. ເຂົ້າລຸງແມ່ເພິ່ນເອົາໃຫ້. ໂອ້ຍ ເອົາ ພີ່ນ້ອງ ຂໍຟັງສຽງແດ່ເນາະ ບໍ່ໄດ້ຟັງສຽງເພິ່ນຊິໄດ້ຈັກມື້ລະ ສາມເນາະ 3-4 ມື້ເນາະ. ເຮົາໄດ້ອັນລາກັນກັບບ້ານຮອບນີ້ພີ່ນ້ອງເອີຍ. ແບກເຂົ້າຂຶ້ນທາງເຮືອນ. ແມ່ນ. ແຫ້ງແລ້ວບໍ່ນີ້? ຍັງ. ດຽວ ກໍແລ້ວພຸ້ນເມື່ອວານນີ້. ເອົ້າ ເອົາແບກຂຶ້ນໄປຊີ້ແລ້ວ ຍັງແບກລົງມາອີກບໍ່? ແມ່ນ. ຄືບໍ່ປະໄວ້ຕາລ່າງ? ຢ້ານເຂົາເຈົ້າລັກເອົາ. ຢ້ານຄົນລັກ. ໂອ້ຍ ພີ່ນ້ອງເອີຍເນາະ ຢ້ານຄົນລັກເອົາ. ຍັງກະສອບໜຶ່ງເດ້ຫາເນາະ. ໄປແບກໄປເນາະ ຈະແບກຂຶ້ນໄດ້ບໍ່? ແບກຂຶ້ນ ຢ່າມັນຕົກບັນໄດ. ໂອ້ ແລ້ວກັນບາດນີ້ພີ່ນ້ອງເອີຍເນາະ ລາວໄປປະໄດ້ຫັ້ນ ລາວເມື່ອຍເນາະ. ມາແມ່ຊັ້ນບາດນີ້. ກະສອບໃຫຍ່ໆໄປຊີ້ເລີຍບໍ່ນ້ອງ? ແມ່ນ. ເຮັດຈັ່ງໃດບາດນີ້ເຮົາ ເຈົ້າ? ເອົາ ແລ້ວມື້ອື່ນນະແບກລົງມາໃໝ່ຊີ້ບໍ່? ບໍ່. ອັນນີ້ມັນແຫ້ງແລ້ວບໍ່? ຍັງ. ເອົາລົງເທື່ອລະສອບ ເອົາມາຕາກ. ອໍ ແບບວ່າມື້ໃດມັນແດດແລ້ວກໍແບກລົງມາຕາກນຳ. ແມ່ນ. ແບບນີ້ພີ່ນ້ອງເອີຍເນາະ. ໂຕແບກຍ່າງນີ້ກໍໄດ້ ແບກຂຶ້ນເຮືອນຢັນຕົກບັນໄດ. ເຮົາແບກຍ່າງນີ້ໄດ້. ແມ່ນ. ເນາະ ເຈົ້າແບກໄດ້ອີ່ຫຼີບໍ່ນີ້? ໄດ້. ໂອ້ ເນາະ ຖືວ່າ ໂອ້ຍ ອັນນີ້ກໍປະມານ 30 ກວ່າໂລພຸ້ນໄດ໋ນີ້ພີ່ນ້ອງເອີຍເນາະ. ເຂົ້າໜັກໆເລີຍ 30-40 ພຸ້ນບໍ່ຈັກເນາະ. ເອີຍ ເຮັດຈັ່ງໃດສະບາດນີ້ເຮົາ? ໃຫ້ແບກບໍ່? ໃຫ້ແບກອອກມາ ແບກອອກມາ ດຽວຂ້ອຍຊິຊ່ອຍໄປເນາະ. ດຽວຂ້ອຍຊ່ອຍອັນເອົາຂຶ້ນນຳເນາະ. ໂອ້ ເອົາ ພີ່ນ້ອງເອີຍ ເອົາເຊືອກກ່ອນ. ເຈົ້າເຮັດຈັ່ງໃດ ເຈົ້າແບກມາແຕ່ໄຮ່ ແບກຕະຫຼາດນັ້ນເບ. ເອົາລອງເບິ່ງ ຢາກເຫັນນະພີ່ນ້ອງ ໃຫ້ເພິ່ນເຮັດແບບໃດເນາະ. ຕອນທີ່ວ່າເອົາມາແຕ່ໄຮ່ແຕ່ສວນ. ໂອ້ ລະວັງເດີ ຂາດເດ້. ນີ້ ໄດ້ເຂົ້າໃໝ່ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍເວົ້າມາຫຼາຍໆຢູ່. ໂອ້ຍ ທີມງານເຮົາເຂົ້າໄປກິນເຂົ້າແຕ່ເຮືອນເພິ່ນວ່າຊັ້ນເນາະ. ເຂົ້ານ້ອງເພິ່ນຊິເບິດແລ້ວວ່າຊັ້ນພີ່ນ້ອງເອີຍ. ດຽວຢາກເບິ່ງວິທີເພິ່ນເອົາເຮັດກະສອບເຮັດແບບໃດເນາະ. ດຽວເບິ່ງກ່ອນ. ໄກບໍ່ໄຮ່ເຈົ້າແມ່? ໄກຫັ້ນແຫຼະ. ອັນນີ້ພາກັນແບກມານີ້ບໍ່ ກະສອບໄປຊີ້ກະ? ແມ່ນ. ຜົວຫັ້ນແຫຼະແບກອັນນັ້ນ. ແມ່ກໍບໍ່ແພ້ລູກເອີຍ. ເອົ້າ ບໍ່ມີລົດແກ່ມາບໍ່? ບໍ່ມີ. ເອົາແບກມາເທື່ອລະກະສອບແບບນີ້. ໂອ້ຍ ພີ່ນ້ອງ ໃສເພິ່ນເຮັດແບບໃດອັນນີ້ເນາະ? ມັນຊິໄດ້ຢູ່ບໍ່ເນາະ? ເດີ ໂອ້ ແບບນີ້ ມັນຊິບໍ່ຫຼຸດລົງລຸ່ມບໍ່ນີ້? ບໍ່. ອໍ ເຈົ້າເຮັດຄືອັນຖົງອອງນີ້ບໍ່? ແມ່ນ. ເບິ່ງ ເບິ່ງ ເອົາລອງເບິ່ງພີ່ນ້ອງເອີຍເນາະ. ສາວແບກເຂົ້າ. ມັນບໍ່ເຖິງຫວາ? ເດີ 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 ເອົາດີໆເດີ ອັນເອວຫັກເດ້. ໂອ້ ແບບນີ້ເລີຍ. ໃສ່ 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 ຂຶ້ນໄດ້ ບໍ່? ຊິຂຶ້ນໄດ້ບໍ່ນະ? ບໍ່ໄດ້ເດ້ນ້ອງ. ຂຶ້ນໄດ້ຢູ່. ໄດ້ຢູ່ເນາະ? ໄດ້. ໂອ້ ອຸ້ຍ ລະວັງເດີ ລະວັງ ຄ່ອຍໆ ຄ່ອຍໆ. ໂອ້ ອຸ້ຍ ເກັ່ງແທ້ອັນນີ້ພີ່ນ້ອງເອີຍ. ໂອ້ ບໍ່ ເນາະ. ເອີຍ ເກັ່ງໆໆໆ ເນາະ ຍອມໂລດຜູ້ຊາຍນີ້ພີ່ນ້ອງ ຂ້ອຍຍັງບໍ່ໄດ້ກ້າເດ້ນີ້. ໂອ້ ເບິ່ງໆ ໄດ້ເສີຍ. ອຸ້ຍ ລາວບໍ່ໄດ້ຂີ້ໂມ້ເລີຍພີ່ນ້ອງເອີຍ ລາວເຮັດອີ່ຫຼີ. ແບບນີ້ບໍ່ ອັນອອກມາແຕ່ລະມື້ຫັ້ນ? ແມ່ນ. ໄກບໍ່? ອອກແມ່ນກໍໄດ້ຂຶ້ນພູ ຂຶ້ນພູແຄມນ້ຳເຊຫັ້ນ. ອຸ້ຍ ພີ່ນ້ອງ ຜູ້ໃດຊິມາອັນວ່າເປັນແກ້ວເປັນເຂີຍ ເພິ່ນຕ້ອງຫັດອັນວ່າອອງເຂົ້າໄດ້ເດີພີ່ນ້ອງເດີ ເນາະ. ແມ່ນ. ໂອ້ ເກັ່ງອີ່ຫຼີນີ້ພີ່ນ້ອງເອີຍ ເນາະ. ໂທ້ ກຳລັງໜຶ້ງເຂົ້າຢູ່ບໍ່? ແມ່ນ. ເອົາ ພີ່ນ້ອງເອີຍເນາະ ດຽວມື້ອື່ນກໍແບກລົງອີກ. ແມ່ນ. ຈົນຖ້າມັນແຫ້ງພຸ້ນແຫຼະເນາະ. ແມ່ນ. ຈັກແດດມັນຈັ່ງຊິໄດ້? ກໍບໍ່ຮູ້ ຕາກສອງມື້ກໍແຫ້ງແລ້ວ. ເພາະວ່າມັນເຂົ້າມັນສຸກແດ່ເນາະ. ແມ່ນ. ອັນນີ້ຫາກໍໄດ້ມື້ໜຶ່ງ ອີກມື້ອື່ນເນາະ ອີກເທື່ອໜຶ່ງເນາະ. ແມ່ນ. ນີ້ຍັງບໍ່ທັນໄດ້ຕາກ ຫາກໍແລ້ວຂົນເຂົ້າ ຕອນແລງນີ້ຫາກໍມາ. ບໍ່ເຫັນຊ້ຳຕອນນ້ອງເພິ່ນແບກລົງມາແຕ່ພູພີ່ນ້ອງເອີຍ ເນາະ. ແບກ ເບິດແລ້ວບໍ່ບາດນີ້? ເບິດແລ້ວ. ເບິດແລ້ວ. ໂດຍ. ພີ່ນ້ອງເອີຍເນາະ ຫົກກະສອບໜຶ່ງເດີ. ຜູ້ໃດຊິມາກິນເຂົ້ານຳເພິ່ນກໍຫໍ່ເຂົ້າມາໄດ້ເດີພີ່ນ້ອງ ເນາະ. ເອີຍ ໄດ້ຫຍັງກິນແລງມື້ນີ້? ໜໍ່ໄມ້. ໄດ້ໜໍ່ໄມ້. ແມ່ນ. ຍັງບໍ່ທັນໄດ້ຊິແກງ ວ່າຊິແກງໜໍ່ໄມ້. ໂອ້ ກຳລັງຊິແກງໜໍ່ໄມ້ເນາະ. ໄປໆ ລົງມາລຸ່ມກ່ອນຊັ້ນເນາະ. ອຸ້ຍ ອຸ້ຍ ຍອມເລີຍພີ່ນ້ອງເອີຍ ເຫັນແລ້ວກະຍອມ ຍອມນ້ອງເພິ່ນ. ນ້ອງຫົວແບກເຂົ້າເນາະ ກະສອບປາກໃຫຍ່ໆ ຍ່າງຂຶ້ນບ້ານແບບສະບາຍເລີຍພີ່ນ້ອງເອີຍ ບໍ່ສະທົບສະເທືອນນ້ອງເພິ່ນເລີຍ. ເພາະວ່າເຄີຍແຕ່ນ້ອຍ. ເອົາເນາະ ພາປ້າພາລຸງມາເບິ່ງອັນນີ້ແດ່ພີ່ນ້ອງເອີຍເນາະ ຄືແປນຄັກແທ້ ໃຜເຮັດອັນນີ້? ນ້ອງ. ຝົນເຊົາຕົກກໍເລີຍຖາງໄວ້. ພີ່ນ້ອງເອີຍ ເພິ່ນຮອນຕົ້ນໄມ້ຕົ້ນຕອກອອກເນາະ ແປນອີ່ຫຼີ. ອັນຕົ້ນໄມ້ອັນນັ້ນກໍເຈົ້າຂຶ້ນບໍ່ນະ? ບໍ່ ອ້າຍເປັນຄົນຂຶ້ນ ຂຶ້ນບໍ່ເປັນ. ເອີ ຖ້າວ່າເຈົ້າຂຶ້ນເນາະ ໂອ້ຍ ຂ້ອຍກໍຍອມເຈົ້າແລ້ວອັນນີ້ພີ່ນ້ອງ ເນາະ. ດົນແລ້ວບໍ່ເຄີຍ ບໍ່ໄດ້ຂຶ້ນ. ໃຊ້ ພາມາເບິ່ງແດ່ພີ່ນ້ອງເອີຍເນາະ ເປັນໂຄງເປັນຮ່າງແບບໃດບາດນີ້ ເຮືອນລາວ ປ້າ ເມື່ອລາວແປລາວແປງອອກແລ້ວເນາະ ສະອາດສະອ້າງ ເອີ ສະຫວ່າງຫູສະຫວ່າງຕາບາດນີ້ພີ່ນ້ອງເອີຍ. ອັນນີ້ຕົ້ນຫຍັງກໍນ້ອງ? ບໍ່ຮູ້. ເອົ້າ ອັນແມ່ເຈົ້າບໍ່ໄດ້ບອກບໍ່? ບໍ່ ມັນກໍທຳມະຊາດ ບໍ່ໄດ້ປູກ. ແບບມັນກິນໝາກບໍ່? ບໍ່ມີ. ບໍ່. ເອີ ໂອ້ ສະແດງວ່າຕົ້ນອີ່ຫຍັງກໍນີ້ພີ່ນ້ອງ ຕົ້ນມັນຄ້າຍໆຄືຕົ້ນຊາດຕົ້ນຫຍັງ ແຕ່ວ່າບໍ່ແມ່ນເນາະ ແຕ່ວ່າເປັນໄມ້ເນື້ອແຂງ ຊິຮ້ອນຊິວັກກະມັນບໍ່ຮົ່ມເນາະ ຢ້ານເຮືອນເຈົ້າບໍ່ຮົ່ມເນາະ. ອັນນີ້ໄດ້ຕົ້ນຫຍັງ? ບໍ່ ບໍ່ຮູ້ຄືກັນ. ເອີ ຊິແມ່ນຕົ້ນແບບວ່າມັນອັນນັ້ນຢູ່ ເພິ່ນຈັ່ງບໍ່ບັກຖິ້ມເນາະ. ສະແດງວ່າເປັນຕົ້ນທີ່ແບບວ່າມັນສາມາດອັນນັ້ນຢູ່ ອັນນີ້ພີ່ນ້ອງເອີຍເນາະ. ເອີ ຄ້າຍໆກັບຕົ້ນໝາກຕູມອັນນີ້ເນາະ. ເອົາໄວ້ເປັນຮົ່ມເນາະ. ໂດຍ. ໂອເຄເລີຍພີ່ນ້ອງເອີຍ. ເອົາ ອັນນີ້ເດ້ຊັ້ນ? ຄອກໄກ່. ຄອກໄກ່. ໂດຍ. ໂອ້ ເພິ່ນກຳລັງຊິເຮັດຄອກໄກ່ເນາະ. ແມ່ນ. ອັນນີ້ ອັນໃຜເຮັດອັນນີ້? ລຸງກັບນ້າບ່າວ. ເອີ ຈ້າງເພິ່ນບໍ່? ແມ່ນ. ເທົ່າໃດ ເພິ່ນເອົາເທົ່າໃດຄ່າມື? ຍັງບໍ່ຮູ້ ເພິ່ນຍັງບໍ່ທັນໄດ້ບອກ. ເອົ້າ ເອີ ເຫັນແຕ່ທາງມາໄລເພິ່ນແຈ້ງໃນກຸ່ມພີ່ນ້ອງ ວ່າມີງົບຊື້ອັນໄກ່ຊື້ກາບໍ່? ໂດຍ. ໂອ້ ເພິ່ນຊິຊື້ໃຫ້ຈັກໂຕເດ້ນີ້ເນາະ. ເອີ ໂອ້ ດີໃຈນຳເດີ ຊິມີໄກ່ລ້ຽງແລ້ວບາດນີ້. ໂດຍ. ໄກ່ເຈົ້າຈັກໂຕເກາະ? ສອງໂຕ. ເອີ ທີ່ວ່າເຫັນແລ່ນໄປແລ່ນມາຫັ້ນບໍ່? ເອີ ສອງໂຕນີ້. ແມ່ນ. ໄກ່ພັນພີ່ນ້ອງເອີຍເນາະ. ເອີ ເອົາ ດຽວລອງເບິ່ງລຸ້ນນຳກັນ ຊິໄດ້ມາຫາຂໍກິນຕົ້ມໄກ່ນຳນ້ອງເພິ່ນແລ້ວບາດນີ້ພີ່ນ້ອງເອີຍ ເນາະ. ເອີ ເພິ່ນເຮັດເປັນຊົງໂມເດີນ ແຕ່ກະຈັກຊິເຮັດແບບໃດແຫຼະ ຮູບຊົງເພິ່ນອັນນີ້ເນາະ. ເພິ່ນຊິເອົາອີ່ຫຍັງເດ້ຂັງແດ່ອັນນີ້ເນາະ ຍັງເບິ່ງບໍ່ອອກ. ຊິເອົາຫຍ້າບໍ່ກັ້ງ ຫຼືວ່າຊິເອົາສັງກະສີເນາະ ກະຍັງບໍ່ທັນຮູ້ພີ່ນ້ອງເອີຍ. ດຽວລຸ້ນເບິ່ງນຳກັນເນາະ ມື້ໜ້າພຸ້ນແຫຼະ. ເອີ ພໍດີສຸດພໍດີເດີນລາວ. ເອີ ໄດ້ໄກ່ລ້ຽງກໍດີເດ້ນ້ອງເອີຍເນາະ ພໍໄດ້ອັນວ່າແກ້ໄຂໃນຍາມແບບຄັບຂັນເນາະ. ໂດຍ. ຍາມຫິວບໍ່ ຍາມມີການມີງານເນາະ. ໂດຍ. ເຮົາກໍຊິໄດ້ອັນເອົາໄກ່ເຮົາ ວ່າຊັ້ນຊະ ບໍ່ຕ້ອງອອກໄປຊື້ເນາະ. ໂດຍ. ເອີ ໂອເຄ ໄມ້ອັນນີ້ກໍແມ່ນໄມ້ເຈົ້າເບິດບໍ່? ແມ່ນ. ໂອ້ ດີແລ້ວຊະພີ່ນ້ອງເອີຍເນາະ. ພວກເຮົາຈັ່ງຊິບໍ່ໄດ້ຊື້ໄມ້ໂຄງ ຫ້ອງນ້ຳ ເອົານີ້ກໍໄດ້ເນາະ. ໂດຍ. ເປັນໄມ້ເປັນດົງເປັນລົມ ໂອ້ ລາວກໍຫຼາຍເຕີບຢູ່ພີ່ນ້ອງ ໄມ້ຍັງຫຼາຍຢູ່ເນາະ. ແລ້ວກໍຄືຊິມີຂ່າວດີເລື່ອງບ້ານນຳເດ້ເນາະ. ໂດຍ. ເຮົາມາລອບນີ້ ດຽວລຸ້ນເບິ່ງ ລຸ້ນເບິ່ງພີ່ນ້ອງເອີຍເນາະ. ເຮົາເຮັດຫ້ອງນ້ຳກ່ອນ ເອົາຫ້ອງນ້ຳໃຫ້ມັນສົມບູນກ່ອນ ດຽວຈັ່ງວ່າກັນອີກທີຫຼັງເນາະ. ໂດຍ. ໂອ້ ຖ້າໄດ້ແຜ່ນໄດ້ຝາໃສ່ໃຫ້ນ້ອງເພິ່ນອີກ ກໍຄືຊິງົດງາມ ເວົ້າແລ້ວເຮືອນຫຼັງນີ້ເນາະ ພີ່ນ້ອງເນາະ. ລຸ້ນເບິ່ງ ລຸ້ນເບິ່ງເນາະ. ໂດຍ. ພີ່ນ້ອງເອີຍ ມາຊິຄ່ຳໆແດ່ມື້ນີ້ ດຽວມີຂອງຝາກຢູ່ ດຽວເອົາຂອງຝາກກ່ອນ ດຽວມີຂອງຝາກຢູ່ເດີພີ່ນ້ອງເດີ. ມື້ນີ້ບໍ່ໄດ້ມາຂໍກິນນຳນ້ອງເພິ່ນຊື່ໆເດ້ມື້ນີ້ເດ້ເນາະ. ງົວຜູ້ເດີນີ້ງາມແທ້ນີ້ພີ່ນ້ອງເອີຍ. ເອົາ ດຽວເອົາແນວຝາກກ່ອນ. ເອົາ ຈູເລີຍເນຍນະ ຈູນະ. ມາລອບນີ້ກະບໍ່ມີຫຍັງມາຝາກມາຕ້ອນເນາະ ແລ່ນຕົງຂຶ້ນມາຈາກເຊໂນເດີພີ່ນ້ອງເອີຍ ທາງບໍ່ຈັນກໍໄດ້. ຢູ່ບໍ່ ເມືອບໍ່? ຮະ? ບໍ່ຢາກເມືອ. ບໍ່ຢາກເມືອຊ້ຳບາດນີ້ ແລ້ວ ແລ້ວ ພີ່ນ້ອງ ຕິດດິນແລ້ວເນາະ. ບໍ່ມີຫຍັງມາຕ້ອນ ຊື້ປີ້ງໄກ່ເຊໂນມາຝາກ. ໂດຍ. ພໍດີແລ້ວ ມື້ແລງກິນກັບອັນວ່າແຈ່ວໜໍ່ໄມ້ຕົ້ມເນາະ. ນ້ອງລະ ຂອບໃຈ. ໂຕໃຫຍ່ໆໂລດເນາະ ຊື້ມາໃຫ້ ອຸ່ນອີກເດີ. ໂດຍ. ຢ້ານມັນຄືນພີ່ນ້ອງເອີຍ ຈັ່ງໃດມັນຊິແລ່ນໄປໄດ້ເດ້ເນາະ. ເອົາເນາະ ກະນ້ອງເພິ່ນເຮັດ ມາເຈົ້ານອນໄດ້ຍາກໄດ້ມາ ເຈົ້ານອນໄດ້ຍາກ ເອົາຂຶ້ນໃຫ້ແມ່ຍ່າງໃໝ່ເດີ ຢ້ານມັນຄືນນີ້ແຫຼະພີ່ນ້ອງເອີຍ ເພາະວ່າຊື້ມາກວ່າຊິຮອດເນາະ ປະມານ 2 ຊົ່ວໂມງ ເຮົາແລ່ນລົດຂຶ້ນມາ ຖືວ່າໄກກັນເຕີບເນາະ. ໂອ້ ໄປລັກເຮັດຕອນໃດພີ່ນ້ອງເອີຍເນາະ ແປແປນເບິດເລີຍ ຕອນຝົນເຊົາຕົກ. ກະຫຼາຍຄູ່ຫຼາຍຄົນກະຢາກເຫັນຢູ່ວ່າເຈົ້າເຮັດວຽກເຮັດງານເນາະ ແຕ່ວ່າບໍ່ທັນເດີພີ່ນ້ອງເດີ ນ້ອງເພິ່ນກະສວຍໂອກາດເຮັດຕອນທີ່ເຮົາບໍ່ຢູ່ເນາະ. ບໍ່ເປັນຫຍັງພີ່ນ້ອງເອີຍ ມັນແລ້ວແລ້ວກະແລ້ວ ແຕ່ວ່າບາງຄູ່ບາງຄົນນີ້ເພິ່ນບໍ່ຢາກເຊື່ອເດ້ນີ້ເນາະ. ຄືຊິບໍ່ແມ່ນນ້ອງເພິ່ນເຮັດດອກວ່າຊັ້ນເນາະ ເພິ່ນບໍ່ເຫັນເດ້. ໂດຍ. ບໍ່ເປັນຫຍັງເນາະ ເຮົາເຮັດກໍຄືເຮັດເນາະ. ແມ່ນ. ເອົາ ດຽວມື້ອື່ນເຈົ້າບໍ່ໄດ້ໄປທາງໃດຕິເນາະ? ໂດຍ. ເບິ່ງກ່ອນ ບາງທີໄປຫຸດເຂົ້າຊ່ອຍລຸງ. ໂອ້ ແບບວ່າເພິ່ນເລົ່າເພິ່ນຫານີ້ບໍ່? ແມ່ນ. ໄປຊ່ອຍກັນເນາະ ຍາມເພິ່ນຍາມໂຕຊີ້ເນາະ. ແມ່ນ. ກະ ໄປຕອນສວຍກະກັບເລີຍ. ໄປແຕ່ ປະມານເຊົ້າ 10 ໂມງ 11 ໂມງກະກັບເນາະ. ແມ່ນ. ໂອເຄ ເພາະວ່າມື້ອື່ນນີ້ທາງສາມເຂີຍຂອງພວກເຮົາໜ້າຊິໄດ້ນຳສົ່ງອຸປະກອນເນາະ ເປັນພວກແຮ່ ພວກຊາຍ ຫຼືວ່າພວກນີ້ແຫຼະພີ່ນ້ອງ ດິນບົງດິນບລັອກເນາະ ປູນແດ່ນະ ເອົາມາແບບບາດດຽວເລີຍຫັ້ນແຫຼະເນາະ. ກະມັນໄກນະພີ່ນ້ອງເອີຍ ກະຊິໄດ້ນຳສົ່ງພວກນີ້. ໂອ້ ລະວັງເດີລູກເດີ ງົວຊົນເດ້ ຄອກງົວຄອກຄວາຍນີ້ເດີພີ່ນ້ອງເດີ. ບັນຍາກາດແບບທຳມະຊາດເນາະ ຕອນແລງໆ ກະຖ້າເປັນໄປໄດ້ກະຊ່ວງປະມານ 10 ໂມງ 11 ໂມງເນາະ. ໂດຍ. ໜ້າຊິມາຮອດລົດນຳສົ່ງເນາະ. ໂດຍ. ຖ້າຕ້ອນຮັບນຳກັນເດີມື້ອື່ນເດີ. ໂດຍ. ເນາະ ດຽວຊ່າງນີ້ເອົາພໍ່ນ້ອງພອນເພິ່ນນີ້ບໍ່? ແລ້ວແຕ່ ຜູ້ດຽວກັນບໍ່ກັບເຮັດອັນຫ້ອງ? ບໍ່. ຄົນລະຄົນ. ແມ່ນ. ແລ້ວແຕ່ພວກອ້າຍຊິຈ້າງ. ດຽວທາງບ່າວບຸນເພິ່ນລົມຢູ່ນະພີ່ນ້ອງ ຈັກເພິ່ນຊິຕໍ່ໄດ້ຢູ່ບໍ່ເນາະ ຄົງລາຄາເນາະ ເພິ່ນຊິຫຼຸດໃຫ້ຢູ່ບໍ່ ຫຼືວ່າຈັ່ງໃດ? ເພິ່ນກໍວ່າ 4 ລ້ານ 5 ເນາະ. ນ້ອງໄປຖາມແລ້ວ. ໂອ້ 4 ລ້ານ 5 ໄດ້ຢູ່. ໂດຍ. ໂອເຄເລີຍຊະພີ່ນ້ອງ ຄັນລາຄານີ້ກໍສ່ຳປົກກະຕິທີ່ເຮົາເຄີຍເຮັດມາເນາະ ກະລອງເບິ່ງ. ເອົາ ດຽວມື້ອື່ນພຸ້ນແຫຼະ ເຈີກັນໃໝ່ອີກເນາະ. ໂດຍ. ມື້ນີ້ກໍບໍ່ມີຫຍັງມາຝາກ ມີແຕ່ໄກ່ໂຕໜຶ່ງ. ບໍ່ເປັນຫຍັງ ບໍ່ຖ້າກິນແກງໜໍ່ໄມ້ກ່ອນບໍ່? ສຸກແລ້ວບໍ່? ຍັງ ຍັງໜຶ້ງເຂົ້າຢູ່. ໂອ້ ເພື່ອຊິແກງອີກພີ່ນ້ອງເອີຍ ຄ່ຳພຸ້ນແລ້ວອັນນີ້ເນາະ. ບໍ່ຄ່ຳດອກ. ເອົາ ກິນເຂົ້າກິນນ້ຳກ່ອນ ຟັງເບິ່ງກ່ອນພີ່ນ້ອງເອີຍ ຟັງເບິ່ງເນາະ. ຄັນບໍ່ໄດ້ໄປທາງອື່ນທາງໄກກໍຄືຊິຄ່ຳຢູ່ນີ້ແຫຼະ ເພາະວ່າຕອນນີ້ກໍ 4 ໂມງເນາະ. ຊີ້ແຫຼະພີ່ນ້ອງເອີຍ ມາແຕ່ລະມື້ກໍເນາະ. ຫຼາຍຄົນກໍວ່າເຫັນໄດ້ກິນເຂົ້າຢູ່ເຮືອນນ້ອງເພິ່ນ ນ້ອງເພິ່ນຍໍຕະຫຼອດເດ້ ເຮັດໄດ້ຊັ້ນເນາະ. ອັນຕູ້ພໍ່ນັ້ນ ໄປຢ້ຽມມາແລ້ວເນາະ. ບ່າວບຸນສາລະວັນເພິ່ນກັບນ້ອງສາວໄປຢ້ຽມ ແລ້ວກະຖາມຊື່ພໍ່ເຈົ້າໃຫ້ຢູ່ ເພິ່ນວ່າຢູ່ນຳກັນເນາະ. ໂດຍ. ພໍ່ເຈົ້າວ່າຢູ່ນຳກັນເດີ. ແຕ່ວ່າ ສະບາຍດີຢູ່. ກະພໍ່ຂ້ອຍເພິ່ນບໍ່ຄ່ອຍສະບາຍປານໃດ ຊື້ຢາໃຫ້ເພິ່ນແລ້ວ ແຕ່ວ່າພໍ່ເຈົ້າ ອັນ ເພິ່ນກະເຫັນຢູ່ວ່າຊັ້ນ ຈັກຊິແມ່ນຕົ້ນຄົນດຽວກັນຢູ່ບໍ່ເນາະ. ອ້າຍບໍ່ໄດ້ຖ່າຍຮູບມາໄວ້ບໍ່? ບໍ່ ເພາະວ່າອັນເພິ່ນບໍ່ໄດ້ອອກມາເດ້ ແຄ່ຖາມຕູ້ພໍ່ຊື່ໆ ໂດຍ ວ່າຮູ້ຈັກຄົນຊື່ນີ້ບໍ່ຫັ້ນນະເນາະ. ເພິ່ນວ່າມີຢູ່ວ່າຊັ້ນ ຄົນຊື່ຕົ້ນເນາະ ແຕ່ວ່າບ້ານນີ້ຍັງບໍ່ແນ່ໃຈວ່າຊັ້ນພີ່ນ້ອງເນາະ. ພໍ່ເພິ່ນວ່າຢູ່ນຳກັນຫັ້ນແຫຼະ ກະຄືຊິແມ່ນນັ້ນແຫຼະພີ່ນ້ອງເອີຍເນາະ. ຖ້າຢູ່ຄຸມຂັງຢູ່ໝ່ອງດຽວຫັ້ນ ກະຄືຊິຢູ່ນຳກັນຫັ້ນແຫຼະເນາະ. ດີແລ້ວຊະພີ່ນ້ອງ ມາມື້ໜ້າມື້ໃນຈັ່ງ ໜໍ່ໄມ້ນັ້ນບໍ່ໄດ້ຝາກໃຫ້ລາວຊ້ຳ. ບໍ່ເປັນຫຍັງ. ເພາະວ່າທາງອັນວ່າຕຳຫຼວດເພິ່ນວ່າຕ້ອງປອກກ່ອນ. ໂດຍ. ຖ້າມື້ໜ້າຄຳເຈົ້າຢາກຝາກໃຫ້ພໍ່ເຈົ້າຕ້ອງປອກກ່ອນເດີ. ໂດຍ. ປອກແລ້ວໃສ່ຖົງ ແລ້ວກະດຽວອ້າຍຊິເອົາເມືອຝາກໃຫ້ເນາະ. ໂດຍ. ໂອເຄ ເອົາ ໄດ້ມີໂອກາດຊະກ່ອນພີ່ນ້ອງເອີຍເນາະ. ເອົາເຮືອນເອົາຊານຊະກ່ອນ ດຽວເລື່ອງຢ້ຽມພໍ່ດຽວຈັ່ງວ່າກັນອີກເນາະ. ຖ້າມີໂອກາດ ຖ້າບຸນຮອດຈອດເຖິງກັນ ດຽວຊິພາເມືອຢ້ຽມເນາະ. ໂດຍ. ໂອເຄ ເອົາ ມື້ນີ້ເມືອຂຶ້ນໜຶ້ງເຂົ້າໜຶ້ງນ້ຳກ່ອນຊະເນາະເຈົ້າເນາະ. ໂດຍ. ດຽວທາງບ່າວບຸນເພິ່ນເຂົ້າມາອີກ ດຽວບ່າວຈັນໄປກ່ອນເດີຄລິບນີ້ເດີ. ໂດຍ. ດຽວຊິມາດິນນຳໃໝ່ອີກມື້ອື່ນ. ໂດຍ ສະບາຍດີ ສະບາຍດີເນາະ. ໄປພີ່ນ້ອງເອີຍ ບໍ່ມີຫຍັງມາຕ້ອນນ້ອງເພິ່ນຊ້ຳ ມີແຕ່ປີ້ງໄກ່ ອັນປີ້ງໄກ່ຕາບອດໂຕໜຶ່ງ ເວົ້າຫຍອກເດີເນາະ. ມາຕ້ອນເພິ່ນ ບໍ່ມີຫຍັງມາຕ້ອນມາຝາກ ກະມາສະແດງຄວາມດີໃຈນຳນ້ອງເພິ່ນເນາະ. ກຳລັງຊິມີການສ້າງເດີພີ່ນ້ອງເອີຍ ບາດທີນີ້ ກຳລັງຊິມີການສ້າງເນາະ ຫ້ອງນົງຫ້ອງນ້ຳ ຄືເວົ້ານັ້ນແຫຼະພີ່ນ້ອງເອີຍເນາະ. ກະຊິເອົາຢູ່ຈຸດໝ່ອງນີ້ເລີຍນີ້ແຫຼະເນາະ ເພາະວ່າເຮົາກະຊິໄດ້ຕໍ່ທໍ່ລົງໄປເອົາ ເພາະວ່າດິນມັນພຽງແລ້ວນະ. ເວລາເຮົາລ້າງຫ້ອງນ້ຳຫ້ອງໃນກະຊິໄຫຼລົງໄປພຸ້ນເລີຍນະ. ກະປິ່ນໜ້າກະປິ່ນເຂົ້າເຮືອນຊີ້ກະໄດ້ເນາະ ຫຼືວ່າຊິປິ່ນມາພີ້ກະໄດ້ນະ. ກະດຽວຕິດຕາມເບິ່ງເນາະ ທາງບ່າວຈັນຄິດວ່າປິ່ນໜ້າອອກມາພີ້ແຫຼະຊິເໝາະນະເນາະ. ເປັນໜ້າບ້ານ ເປັນອີກຫຼັງໜຶ່ງບໍ່ນີ້ພີ່ນ້ອງເອີຍເນາະ. ຊິມີການສ້ອມແຊມເຮືອນຊານເນາະ ກະລຸ້ນກັນເດີພີ່ນ້ອງເດີເນາະ. ຊິເປັນເຂດນ້ອງສອນພາກ 2 ບໍ່ນໍເນາະ. ກະຕິດຕາມເບິ່ງ ຕິດຕາມເບິ່ງເນາະ. ກະຖ້າວ່າມີຜູ້ໃຫຍ່ໃຈດີເມດຕານ້ອງເພິ່ນ ກະຂໍສະແດງຄວາມດີໃຈລ່ວງໜ້າກັບນ້ອງເພິ່ນລະກັນພີ່ນ້ອງເອີຍເນາະ. ເອົາ ສຳລັບມື້ນີ້ທາງບ່າວຈັນກະແວະມາຢ້ຽມມາຢາມນ້ອງເພິ່ນໃຫ້ອີກແລ້ວພີ່ນ້ອງເອີຍ. ນ້ອງຮົວເດີເນາະ ນ້ອງຮົວ ບ້ານແກ້ງທອງພີ່ນ້ອງເອີຍ. ມອງແລ້ວກະກຳລັງຊິເຫັນແສງສະຫວ່າງໃນຄົວເຮືອນເນາະ. ດີໃຈ ດີໃຈນຳນ້ອງເພິ່ນ. ສຳລັບຄລິບນີ້ບ່າວຈັນຂໍຕົວລ່ຳລາກ່ອນ ພົບກັນໃໝ່ອີກມື້ໜ້າ. ຄລິບນີ້ສະບາຍດີ ໄປພີ່ນ້ອງເອີຍ.